ຂ້ອຍເຂົ້າໄປແທ້ສະຖານທູດວ່າຊັ້ນເດ້. ແຕ່ວ່າເພິ່ນຖາມຫາ ແມ່ນຜູ້ໃດລາຍງານເຈົ້າ ເພິ່ນວ່າ. ເອື້ອຍແມ່ກົງວາດີຖາມຂ້າພະເຈົ້າວ່າ ແມ່ນຜູ້ໃດລາຍງານເຈົ້າ? ເພິ່ນມີເຈດຕະນາຫຍັງວ່າຊັ້ນ? ບໍ່ກ່ຽວເອື້ອຍ ໃຜລາຍງານກະຢ່າ ເຈົ້າເຂົ້າໄປສະຖານທູດ ຂ້ອຍກໍເວົ້າວ່າເຈົ້າເຂົ້າໄປສະຖານທູດດ້ວຍຄວາມຈິງໃຈຂອງຂ້ອຍ. ເຈົ້າແມ່ນອີ່ຫຼີ ລາວຮັບວ່າແມ່ນອີ່ຫຼີ ລາວເຂົ້າໄປ. ແຕ່ວ່າເພິ່ນຕອບຂ້າພະເຈົ້າແບບນີ້ ເພິ່ນຕອບຂ້າພະເຈົ້າວ່າ ເພິ່ນເຂົ້າໄປສະຖານທູດນັ້ນ ບໍ່ເຂົ້າຖ້ຳເສືອຈະບໍ່ໄດ້ລູກເສືອ ເພິ່ນວ່າ. ບໍ່ເຂົ້າໄປທູດ ເພິ່ນມີອຳນາດອີ່ຫຍັງ ເຂົ້າໄປຫາເສືອແລ້ວຊິໄດ້ລູກເສືອນະ? ຂ້າພະເຈົ້າບໍ່ເຊື່ອທິດສະດີນີ້ດອກ. ຂ້າພະເຈົ້າບໍ່ເຊື່ອເດັດຂາດທິດສະດີນີ້ນະ. ເຈົ້າໄປເຂົ້າໄປຫາມັນ ເຈົ້າກໍຕົກຕ່ຳຂໍເຍາະ ເພາະມັນເປັນທູດ ມັນມີອຳນາດ ເຈົ້າບໍ່ມີຫຍັງ ເຈົ້າຍອມຈຳນົນ ເອື້ອຍແມ່ກົງ. ຄັນແມ່ນພໍ່ເຈົ້າລາວຍັງມີຊີວິດຢູ່ ຄັນລາວຍັງຊື່ສັດແຕ່ສະໄໝກ່ອນ ລາວຄືຊິເສຍໃຈຂະໜາດ. ພະຍາຊຽງພັນບູລົມນີ້ຄືຊິເສຍໃຈຂະໜາດ ໄດ້ລູກສາວແບບນີ້ ວ່າເຂົ້າໄປຮັງໂຈນແລ້ວຊິໄດ້ໂຈນວ່າຊັ້ນ ເຂົ້າຮັງເສືອແລ້ວຊິໄດ້ລູກເສືອວ່າຊັ້ນ. ຄຳເວົ້ານີ້ເປັນຄຳເວົ້າສວຍຫຼູ ເປັນຄຳເວົ້າທີ່ງາມ ແຕ່ຂ້າພະເຈົ້າໄປເບິ່ງຄວາມສາມາດຂອງເພິ່ນແລ້ວ ຊິໄປເອົາໄຊຊະນະຂອງລັດຖະບານໂຈນນີ້ນະ ດ້ວຍການເຂົ້າໄປຫາໂຈນນີ້ນະ ຜົນອອກມາມັນຄືຊິເຊໂຣ ພີ່ນ້ອງ ຄືຊິບໍ່ມີຫຍັງຈັກດີ້ ຄືຊິບໍ່ມີຫຍັງຈັກດີ້. ເຈົ້າເຂົ້າໄປກົ້ມຫາມັນ ໜຶ່ງ ໄດ້ເສຍເງິນໃຫ້ມັນ ສອງ ມາມັນໂຄສະນາຊວນເຊື່ອວ່າເຈົ້າເປັນມັນແລ້ວ ໃນພາບຫັ້ນນະ ເຈົ້າເປັນມັນແລ້ວ ເຂົາຊະນະໃຈເຈົ້າແລ້ວເອື້ອຍ. ເຈົ້າບໍ່ຕ້ອງມາຕົວະນ້ອງຊາຍເດີ ຂ້ອຍບໍ່ເຊື່ອວ່າເຂົ້າໄປຫາທູດແລ້ວເຈົ້າຊິໄດ້. ຕັງແຟຣມັນກໍໄປເມືອງລາວ ມັນໄປເປັນ 10 ປີ 20 ປີແລ້ວ ມັນໄດ້ທູດ ມັນໄດ້ຫຍັງມາ? ມັນໄດ້ຫຍັງມາ? ມັນກັບກາຍເປັນທາດເຂົາແລ້ວ ມັນໄດ້ຫຍັງ? ມີຫຍັງປ່ຽນແປງໃນເມືອງຝຣັ່ງຍ້ອນຕັງແຟຣ? ມີຫຍັງ? ເຫັນບໍ່? ເຂົາກໍແລ່ນຫາຜົນປະໂຫຍດເຂົາເທົ່ານັ້ນ ເພື່ອຜົນປະໂຫຍດຂອງເຂົາ. ແລ້ວພວກເຈົ້າເຮັດຫຍັງຢູ່ເມືອງຝຣັ່ງເສດ? ວັດພວກເຈົ້າສ້າງມາ ໃກ້ເຂົາມາເອົາໄປ. ນີ້ແຫຼະ ຄືວັດລາວານນີ້ແຫຼະ ຈັກໜ່ອຍທູດມັນກໍທຽວມາເປັນສະຖານທູດ ເປັນຕົວແທນຂອງທູດ ເປັນບ່ອນໂຄສະນາຊວນເຊື່ອຂອງທູດ. ນັ້ນ ມັນມາຈັ່ງຊີ້ແຫຼະເດ້. ທາງວັດຮູ້ເມື່ອຫຼືບໍ່ຮູ້ເມື່ອບໍ່ສົນ ມັນມາແລ້ວ ມັນໃຊ້ເຈົ້າແລ້ວ ມັນໃຫ້ໃບຍ້ອງຍໍເຈົ້າແລ້ວ. ປະທານມັນໃຫ້ໃບຍ້ອງຍໍແລ້ວ ລູບແລ້ວ ລູບຫົວປະທານແລ້ວ. ຊ້ຳບໍ່ໜຳພີ່ນ້ອງ ຂ້າພະເຈົ້າໄດ້ຍິນຂ່າວວ່າ ເອົາເງິນໄປຊື້ຫຸ້ນວ່າຊັ້ນ. ວັດມີເງິນໄປຊື້ຫຸ້ນພີ່ນ້ອງ ວັດລາວານມີເງິນຊື້ຫຸ້ນ. ເຂົາຂ່າວໄດ໋ ເຂົາເວົ້າໄດ໋ນີ້ໄດ໋ ຂ້າພະເຈົ້າໄດ້ຍິນເຂົາເວົ້າວ່າມີເງິນຊື້ຫຸ້ນວ່າຊັ້ນ. ໂອ້ ວັດກໍລວຍໄດ໋ ມີການຫຼິ້ນຫຸ້ນໄດ໋ພີ່ນ້ອງເອີຍ. ຫວຍຫຸ້ນ ຫວຍຫຸ້ນກາສິໂນນີ້ເປັນການຜິດ ເປັນອະບາຍະມຸກເບິດພີ່ນ້ອງ. ຫວຍຫຸ້ນກາສິໂນຜິດເບິດອະບາຍະມຸກ. ແມ່ນບໍ່ວັດນີ້ນະ? ວັດຕັ້ງຂຶ້ນມາເພື່ອຫຼິ້ນຫວຍ ຫຼິ້ນຫຸ້ນ ຫຼິ້ນກາສິໂນບໍ? ບໍ່ແມ່ນໃດ໋. ຂໍໂທດເດີຍາທ່ານ ຍາທ່ານຮູ້ຫຼືບໍ່ກໍເລື່ອງຂອງຍາທ່ານ. ແຕ່ຂ້າພະເຈົ້າໄດ້ຍິນເຂົາເວົ້າ ໄດ້ຍິນເຂົາເວົ້າ. ຜູ້ໃດເວົ້ານັ້ນ ຂຶ້ນສານກັນຈັ່ງຊິບອກ. ໄດ້ຍິນເຂົາເວົ້າ ອອກຈາກປາກໂຕເຂົາຊ້ຳອີກ. ມີເງິນໄປຊື້ຫຸ້ນ ຫາລາຍໄດ້ ຫາຜົນປະໂຫຍດ. ໃນຫຼັກການວັດ ສ້າງວັດ ສ້າງຄອມມູນິຕີ ສ້າງໂຊຊີເຕບູດິກຂຶ້ນມາ ໃນນັ້ນເຂົາຂຽນບອກໄວ້ໂລດ Une société à but non lucratif ບໍ່ແມ່ນຫາຜົນປະໂຫຍດລາຍໄດ້ ແລະ ກຳໄລໃດໆທັງສິ້ນ. ຄ້າຂາຍຫງາຍມືບໍ່ໄດ້. ວັດມີໄວ້ບ່ອນສຶກສາທຳ, ບ່ອນສິດສອນທຳ, ບ່ອນປິ່ນປົວທາງຈິດຕະວິທະຍາ ແລະ ຄວາມເຊື່ອທາງສາສະໜາ, ທາງປະເພນີວັດທະນະທຳເທົ່ານັ້ນ. ບໍ່ມີສິດຄ້າຂາຍ, ບໍ່ມີສິດຫາຜົນປະໂຫຍດກຳໄລ, ຊື້ຫ້າຂາຍ 10 ບໍ່ມີ. ນີ້ ຄວາມເຊື່ອ ພີ່ນ້ອງ, ຄວາມເຊື່ອທາງສາສະໜານີ້ ເຈົ້າຈະເອົາໄປເຮັດແນວອື່ນບໍ່ໄດ້, ເຈົ້າຈະ abusive ບໍ່ໄດ້. ຖ້າເຈົ້າໄປ abusive ເຂົາຫາວ່າເຈົ້າຫຼອກລວງ, ເຂົາຫາວ່າເຈົ້າຜິດກົດໝາຍ. ນີ້ ຟັງຄັກໆ ພີ່ນ້ອງ, ວັດຈະຫຼອກລວງບໍ່ໄດ້, ຈະຕົວະບໍ່ໄດ້, ຈະສ້າງຄວາມບິດເບືອນບໍ່ໄດ້ຈາກຄວາມຈິງ. ສົມມຸດວ່າເຈົ້າໄປບອກເຈົ້າເປັນຄົງ, ມີຄາຖາ, ມີມົນດີວິເສດ ຈັ່ງຊີ້ນະ, ຜິດ, ຜິດ, ເກີນຈິງບໍ່ໄດ້. ໃນກົດໝາຍເຂົາບອກໄວ້ເບິດແລ້ວ. ດັ່ງນັ້ນ ທູດເປັນຫຍັງມັນເຂົ້າມານີ້ໄດ້? ຍ້ອນວ່າຫົວໜ້າມັນ, ສາຍຂອງມັນ, ມັນຝັງເລິກໄວ້ຢູ່ໃນວັດເທບມະດົນຕັ້ງແຕ່ເລີ່ມຕົ້ນ, ມັນຢາກມ້າງແຕ່ເລີ່ມຕົ້ນ, ມັນເຮັດບໍ່ໄດ້ ມັນຢາກມ້າງ, ມ້າງແລ້ວມັນຢາກຢຸດ. ແຕ່ມີຂ້າພະເຈົ້າເຂົ້າມາ, ມີຂ້າພະເຈົ້າມາຈັບໄດ້ວິທີການຂອງມັນ. ບັກໜ້າຈືດກັບບັກໜ້າແຫຼມ, ມຶງຟັງໄວ້. ມັນທຳທ່າວ່າເອົາປ້າຍສາທາລະນະລັດປະຊາທິປະໄຕມາຕິດ, ກໍເປັນບັກໜ້າຈືດໜ້າແຫຼມ. ຂ້າພະເຈົ້າຈັບໄດ້, ຂ້າພະເຈົ້າໄລ່ອອກ, ເອົາໜີ, ຂຸດໜີ, ເອົາໄປໄວ້ຢູ່ເດີ່ນບານ, ເອົາຜ້າປິດໄວ້, ເອົາແປ້ນປິດໄວ້. ມື້ໜຶ່ງມັນຢາກເປີດ, ໃຫ້ມຶງເປີດໂລດ. ນີ້ແຫຼະພີ່ນ້ອງ, ດຽວນີ້ເຂົາແຊກແຊງໜັກ, ຄົນລາວໃນການາດານີ້ນະ. ຂ້າພະເຈົ້າບອກໃຫ້ເບິດທຸກຄົນໄດ້ຮັບຮູ້ໄວ້, ວັດວາສາສະໜາເຂົາແຊກແຊງໜັກ. ເຮົາເປັນຄົນເຮັດ, ເຮົາເປັນຄົນສ້າງ, ແຕ່ເຂົາມາຕິດປ້າຍສາທາລະນະລັດປະຊາທິປະໄຕໃສ່. ແມ່ນໃຜມາຕິດໃສ່? ບັກໜ້າຈືດກັບບັກໜ້າແຫຼມ, ຄະນະຂອງມັນ. ໜ້າດ້ານທີ່ສຸດ, ໜ້າດ້ານສຸດໆ, ຫາຜົນປະໂຫຍດສຸດໆ. ມຶງຕອບໂຕ້ມາໂລດ, ມຶງຢາກຕອບໂຕ້ນະ, ຫຼັກຖານຂ້າພະເຈົ້າເກັບໄວ້ເຕັມອາຍະເລີຍພີ່ນ້ອງ. ເຕັມອາຍະຫຼັກຖານນັ້ນນະ. ມຶງສູ້ໂລດແນ່. ຂ້າພະເຈົ້າຈະເອົາຊີວິດບັ້ນປາຍນີ້ນະ ເປີດບັ້ນລົບກັບໂຈນພີ່ນ້ອງ. ຂໍກຳລັງໃຈຈາກພີ່ນ້ອງຊາວລາວທົ່ວໂລກ, ຂໍກຳລັງໃຈຈາກ FC ທົ່ວໂລກ. ສູ້ມັນພີ່ນ້ອງ, ສູ້ໂຈນ, ລູກນ້ອງໂຈນ, ລູກນ້ອງບັກໂປ້ຕີນພີ່ນ້ອງ. ດັ່ງນັ້ນ ລູກນ້ອງບັກໂປ້ຕີນ, ບັກໂປ້ຕີນໄປເຮັດສົງຄາມກັບເຂົາ, ຫາເລື່ອງວ່າເຂົາເປັນນັ້ນ, ຫາເລື່ອງວ່າເຂົາເປັນນີ້, ໃສ່ຮ້າຍປ້າຍສີວ່າເຂົາເປັນນັ້ນເປັນນີ້. ທີ່ຈິງມັນເປັນໂຈນ, ໂຈນຫາເລື່ອງໃສ່ຜູ້ອື່ນວ່າເປັນໂຈນ. ເຈົ້າຟັງເອົາ, ຟັງເອົາເດີ. ໃຫ້ພີ່ນ້ອງຄົນລາວທົ່ວໂລກຟັງເອົາ, ຟັງແລ້ວໃຊ້ສະໝອງ, ຟັງແລ້ວໃຊ້ສະຕິປັນຍາພີ່ນ້ອງ. ວັດຫຼິ້ນຫຸ້ນຜິດສິນທຳ. ໃຊ່ ແມ່ນແລ້ວ. ກາຊິໂນ, ໂລດເຕີຣີ, ເລບວກ, ສາມຢ່າງນີ້ຜິດເບິດພີ່ນ້ອງ, ບໍ່ໄດ້. ຂໍ້ທີສີ່ ຜິດກົດໝາຍ, ເອົາເງິນວັດໄປຊື້ຫຸ້ນບໍ່ໄດ້ເດັດຂາດ. ມີສີ່ຂໍ້. ຂ້າພະເຈົ້າເຕືອນເບິດວັດເທບບັນດຸນນີ້, ແຕ່ມີຄົນຢາກລັກເຮັດບໍ່? ມີ. ມີຄົນຢາກຂີ້ຄົດບໍ່? ມີ. ແຕ່ມັນເຮັດບໍ່ໄດ້. ມັນເຮັດບໍ່ໄດ້, ຍັງເຮັດບໍ່ໄດ້. ມັນຈຶ່ງແຊກຊຶມ, ແລ້ວກໍມັນປັ່ນປ່ວນພວກທີ່ວ່າປາກແບບໆບັບໆຫັ້ນນະ, ພວກບໍ່ກ້າບໍ່ທຳຫັ້ນນະ, ບໍ່ກ້າປະເຊີນຫັ້ນນະ, ພວກນັ້ນນະ, ຫຼິ້ນແກ້ງຫຼິ້ນພວກຫັ້ນນະ, ມັນເປົ່າປັ່ນປ່ວນພວກນີ້. ເຂົາປັ່ນປ່ວນພວກປາກແບບ ພີ່ນ້ອງ. ພວກປາກແບບນີ້ຈະເປັນເຄື່ອງມືມັນ, ເປັນເຄື່ອງມືທັງຕົງ ແລະ ທັງອ້ອມ. ພວກບໍ່ໄດ້ມີສິນນີ້ນະ, ບໍ່ໄດ້ຖືສິນນີ້ນະ, ໄປວັດແຕ່ບໍ່ໄດ້ຖືສິນດອກ, ເຂົາບໍ່ຖື, ເຂົາບໍ່ສົນໃຈເລື່ອງຖືກເລື່ອງຜິດ. ດັ່ງນັ້ນ ເຮົາຕ້ອງຈັບຕາໃຫ້ດີ, ຮັກສາຜົນປະໂຫຍດຂອງວັດວາສາສະໜາສັງຄົມລາວໃນນອກປະເທດ ໃຫ້ຈະເລີນຮຸ່ງເຮືອງ, ໃຫ້ເຂັ້ມແຂງ, ໃຫ້ຕັ້ງຫຼັກໝັ້ນ. ຖ້າບໍ່ມີໂຕນີ້ແລ້ວ ພວກເຮົາບໍ່ມີຫຍັງອີກແລ້ວ. ປະເທດກໍເສຍມາແລ້ວ, ການບ້ານການເມືອງກໍເສຍມາແລ້ວ, ສາສະໜາກໍເສື່ອມແລ້ວຢູ່ໃນລາວນະ. ດັ່ງນັ້ນ ພວກເຮົາຕ້ອງສ້າງຫຼັກຢູ່ໃນນີ້, ສ້າງຫຼັກຢູ່ໃນນີ້. ປັກຫຼັກພີ່ນ້ອງ, ຢືນຢັດໃນຄວາມຖືກຕ້ອງ. ສະບາຍດີສອນ, ສະບາຍດີສົມຊາຍເດີ, ສະບາຍດີບຸນຍໍ, ສະບາຍດີ CL9 ເດີ. ດັ່ງນັ້ນພີ່ນ້ອງ ສາມັກຄີກັນໄວ້ເດີ. ພີ່ນ້ອງຕ້ອງເຂົ້າໃຈວ່າຂ້າພະເຈົ້າຕ້ອງການສະປອນເຊີທາງການເມືອງ, ຕ້ອງການສະປອນເຊີ. ຜູ້ໃດທີ່ມີເງິນ, ຜູ້ໃດທີ່ເຂັ້ມແຂງທາງດ້ານການເມືອງ ໃຫ້ຈຸຈອດກັນ. ຂ້າພະເຈົ້າຕ້ອງການສະປອນເຊີທາງດ້ານຄວາມຄິດ ແລະ ຈິດໃຈ. ສະບາຍດີນ້ອງທະນາພອນ. ມັນທ້າທາຍແລ້ວເດີ ທ່ານສຸນທະລາ, ທາງສ່ວນຕົວ ແລະ ທາງທົ່ວໄປ ແມ່ນແລ້ວ ທ່ານເລື່ອງນີ້. ດັ່ງນັ້ນ ຂ້າພະເຈົ້າຕ້ອງການຄວາມກຳລັງໃຈຈາກທຸກພາກສ່ວນ. ບີບຸນວ່າ ເພາະລະບົບຜ່ານການເງິນ ຕາມັນເລີ່ມຢາກຖອນອອກ, ຢາກພວກມັນຫາໂຫຍຫວນ ແມ່ນແລ້ວ. ມັນຢາກສວຍເງິນ, ມັນຢາກຫາກິນນຳວັດ. ພວກເອົາເງິນວັດໄປຫາຜົນປະໂຫຍດ ພີ່ນ້ອງ, ມັນເຮັດມານານແລ້ວ ແຕ່ບໍ່ມີໃຜເຫັນ, ບໍ່ມີໃຜຮູ້. ພວກມັນຄຸມກຳນົດ, ມັນຄຸມໄວ້ຕະຫຼອດການ, ອຳນາດຄຸມໄວ້ຢູ່ນັ້ນແຫຼະ. ແກ້ງນີ້ແຫຼະ, ແກ້ງຄຸມວັດ ພີ່ນ້ອງ. ແກ້ງເທກໂອເວີ, ມັນບໍ່ໄດ້ມີວ່າມັນນັ້ນສັດທາໃດ, ມັນແກ້ງເທກໂອເວີ. ໃຫ້ຟັງໄວ້ເດີ. ດຽວນີ້ໃນອາເມລິກາ ວໍຊິງຕັນ ກໍເກີດເລື່ອງແລ້ວ. ເຫັນບໍ່ ເກີດເລື່ອງແຕ່ກ່ອນຫັ້ນນະ, ກໍຍ້ອນເຫດຜົນດຽວນີ້ແຫຼະ. ຄູບານິຍົມທູດ, ເອົາເງິນໄປໃຫ້ທູດ, ເອົາເງິນໄປສ້າງວັດຢູ່ອິນເດຍ. ປະຊາຊົນຢູ່ທາງວໍຊິງຕັນຜິດກັນ, ແຕກແຍກກັນ. ບັດນີ້ນີ້ເຮັດຕັກຕິກກັບຄືນມາຖືກກັນອີກ, ສ້າງວັດຄືນອີກ, ຈ່າຍເງິນຕໍ່ໄປອີກ, ດູດເລືອດໄປເລື້ອຍໆ, ດູດເລືອດໄປເລື້ອຍໆ, ຈ່າຍບໍ່ໝົດຈັກເທື່ອ, 50 ປີກໍບໍ່ໝົດ, ດູດໄປເລື້ອຍໆ ເລືອດ. ສູບເລືອດ, ສູບເນື້ອສູບໜັງປະຊາຊົນ. ມີຢູ່ຕໍ່ໄປ ຄັນເຮົາບໍ່ເປີດ, ຄັນເຮົາບໍ່ເວົ້າ. ຄົນຊົ່ວນີ້ມັນມີມາຕະຫຼອດ, ໂຈນນີ້ມັນກໍມີມາຕະຫຼອດ. ເຈົ້າໄປເບິ່ງເມືອງລາວ ເຂົາເຈົ້າຢາກເຫັນໂຈນເຕັມອາຍະຢູ່ເມືອງລາວຫັ້ນນະ. ດຽວນີ້ທຳທ່າປາບ, ທຳທ່າປາບຄໍຣັບຊັນ ທ້າວສອນໄຊກັບທ້າວທອງລຸນ. ໂອ້ໂຫຍ ພີ່ນ້ອງເອີຍ, ໂຈນປາບໂຈນ, ມັນທຳທ່າປາບ. ຄັນຊິຈັບໂຈນບໍ່ຍາກ, ຄົນຄໍຣັບຊັນນະ, ຈັບບັກທອງລຸນ, ຈັບຄອບຄົວບັກສອນໄຊຫັ້ນລະ, ໂຕການແມ່ນໂຈນ, ເປັນໂຈນສອງແກ້ງສອງກົກ, ໂຈນສົມສະຫວາດ ເລັ່ງສະຫວັດ, ໂຈນພົນເສນາ, ໂຈນຄຳໄຕ ສີພັນດອນ, ໂຈນທອງລຸນ ສີສຸລິດ, ໂຈນສະໝານ ວິຍະເກດ, ໂຈນນາຍພົນນາຍພັນ, ເປັນໂຈນເບິດ. ແກ້ງໂຈນພີ່ນ້ອງ, ແກ້ງໂຈນຄອງເມືອງ. ຄົນລາວເຮົາຍັງບໍ່ຮູ້ບໍ? ບໍ່ວ່າພີ່ນ້ອງຄົນລາວເຮົາຊິສະໝອງຕື້ນຟັ່ນເຟືອນກະດັກກະເດຍ, ເສຍສະຕິ, ຫູໜວກຕາບອດກະດັກກະເດຍ ກະຊິບໍ່ວ່າຕິພີ່ນ້ອງ. ຊິບໍ່ຮູ້ໃຕ້ຮູ້ເໜືອ, ຊິທຳທ່າບໍ່ຮູ້ ຫຼືວ່າເປັນອັນໄຊເມີກັນໝົດແລ້ວບໍ? ບໍ່ແມ່ນຕິພີ່ນ້ອງ. ນ້ອງບຸນຍໍ ພວກນີ້ສົງໄສເຂົາເປັນອັນໄຊເມີກັນແລ້ວບໍ? ໃຫ້ຄິດເບິ່ງເດີພີ່ນ້ອງເດີ. ດັ່ງນັ້ນພີ່ນ້ອງ, ສິ່ງທີ່ເຮົາຈະຢູ່ລອດໄດ້ ຄືຢືນຢູ່ກັບຄວາມຈິງ, ຢືນຢູ່ກັບການຕໍ່ສູ້, ຢືນຢູ່ໃນຄວາມຖືກຕ້ອງ, ຢືນຢູ່ກັບຄວາມຍຸຕິທຳ ພີ່ນ້ອງ.